ມື້ນີ້ຂ້ອຍມາສວນສາທາລະນະທີ່ເຂົາເຈົ້າເຮັດໃໝ່ຢູ່ດົງໝາກຄາຍ ຢູ່ໜ້າຕະຫຼາດດົງໝາກຄາຍເລີຍ. ຢູ່ທາງຫຼັງຂ້ອຍນີ້ ເຂົາເຈົ້າຊິເຮັດເປັນຮູບປັ້ນ ບັນຍາກາດຍາມແລງຊິເປັນແບບນີ້ ໄຕ້ໄຟແບບສະຫວ່າງໄສວ ມີຄົນມາຫຼາຍຂະໜາດເດີ ເຫັນບໍ່? ເດັກນ້ອຍມາແລ່ນຫຼິ້ນບັກຫຼາຍ ຜູ້ປົກຄອງພໍ່ແມ່ກໍພາລູກພາຫຼານມາຫຼິ້ນບັກຫຼາຍ. ດຽວຂ້ອຍຊິພາພວກເຈົ້າຍ່າງອ້ອມເບິ່ງວ່າມີຫຍັງແດ່ ເຂົາເຈົ້າເຮັດຫຍັງແດ່. ຊື່ສວນສາທາລະນະໂຕນີ້ແມ່ນສວນສາທາລະນະລາວຫວຽດນາມ. ນີ້ ຢູ່ກ້ອງຮູບປັ້ນຊິຂຽນໃສ່ວ່າ ມິດຕະພາບຄວາມສາມັກຄີພິເສດ ລາວຫວຽດນາມ ຫວຽດນາມລາວ ຍືນຍົງຕະຫຼອດການ. ດຽວຂ້ອຍຊິພາຍ່າງອ້ອມໂຕນີ້ກ່ອນ ຍ່າງອ້ອມທາງຫຼັງ ອ້ອມທາງຫຼັງໂຕນີ້ວ່າເຂົາເຈົ້າເຮັດຫຍັງ. ບໍລິເວນທາງຂ້າງຝາໂຕນີ້ກໍຊິມີຮູບທີ່ເຂົາເຈົ້າແກະສະຫຼັກໃສ່ ກໍງາມຢູ່ ຂ້ອຍກໍວ່າງາມຢູ່. ຂ້ອຍບໍ່ຮູ້ວ່າການເຮັດສວນສາທາລະນະໂຕນີ້ ມັນມີໄລຍະສຳຄັນແນວໃດ, ແຕ່ວ່າຂ້ອຍວ່າມັນກໍດີ ເປັນບ່ອນໃຫ້ປະຊາຊົນເຂດນີ້ໄດ້ມານັ່ງຫຼິ້ນ ໄດ້ມາພັກຜ່ອນ, ທັງເປັນບ່ອນໃຫ້ເດັກນ້ອຍໄດ້ມາຫຼິ້ນ, ຜູ້ປົກຄອງພໍ່ແມ່ພາລູກຫຼານມານັ່ງຫຼິ້ນ ມານັ່ງພັກຜ່ອນ ດີກວ່າຫຼິ້ນໂທລະສັບຢູ່ບ້ານຫັ້ນນະ. ທາງຫຼັງກໍຊິມີການແກະສະຫຼັກໃສ່ແບບນີ້ ງາມໄດ໋ ຂ້ອຍວ່າງາມຢູ່. ນີ້ ໂຕນີ້ຈະເປັນທາງຫຼັງເດີ. ຢູ່ບໍລິເວນທາງຫຼັງນີ້ຈະມີເຄື່ອງຫຼິ້ນເດັກນ້ອຍ ມີເດັກນ້ອຍຫຼິ້ນຢູ່ ເຫັນບໍ່? ມີເດັກນ້ອຍຫຼິ້ນຢູ່ທາງຫຼັງ ຖືກໃຈເດັກນ້ອຍຂະໜາດແຫຼະ ມາຫຼິ້ນ. ຂ້ອຍເລາະເບິ່ງແລ້ວມັນບໍ່ຄືສວນສາທາລະນະ ມັນຈະຄືອອກແນວແບບຫໍພິພິທະພັນຫຼາຍກວ່າ. ໂຊນນີ້ກໍຊິມີເຄື່ອງອອກກຳລັງກາຍ ແລ້ວກໍມີສາລາຢູ່ນີ້ອັນໜຶ່ງ. ແຈເບື້ອງນີ້ກໍຊິມີແຕ່ບ່ອນຫຼິ້ນເດັກນ້ອຍ. ເຂດນີ້ຍັງເປັນບໍລິເວນທາງດ້ານຫຼັງຢູ່ ເຫັນບໍ່? ລວມໆເດີ ສວນສາທາລະນະໂຕນີ້ທີ່ເຂົາເຈົ້າເຮັດມາໃໝ່ນີ້ ບໍ່ມີບ່ອນໃຫ້ແລ່ນ ມີແຕ່ບ່ອນນັ່ງຫຼິ້ນ ບ່ອນຍ່າງ ພັກຜ່ອນຢ່ອນອາລົມ. ຖ້າວ່າໃຜຊິມາແລ່ນແມ່ນບໍ່ແນະນຳ ບໍ່ເໝາະສົມກັບການມາແລ່ນ ເໝາະສົມກັບການມາຍ່າງ ມານັ່ງຫຼິ້ນ ພາລູກພາຫຼານມາຫຼິ້ນ ເພາະມີເຄື່ອງຫຼິ້ນເດັກນ້ອຍຫຼາຍ. ເຂົາເຈົ້າເຮັດໄວ້ຫຼາຍໂຊນຫຼາຍມຸມ ເປັນບ່ອນນັ່ງພັກຜ່ອນຫຼາຍກວ່າ. ມາໂຊນນີ້ກໍເປັນເຄື່ອງຫຼິ້ນເດັກນ້ອຍຄືເກົ່າ ມີສາລາ ແລ້ວກໍມີເຄື່ອງຫຼິ້ນເດັກນ້ອຍ ແລ້ວກໍຍ່າງຕໍ່ມາໜ້ອຍໜຶ່ງກໍຊິຮອດທາງໜ້າ. ໂຕນີ້ໜ້າຈະເປັນຫ້ອງການບໍ ຫຼືວ່າແນວໃດກໍບໍ່ຮູ້ ເຂົາເຈົ້າຍັງບໍ່ທັນເຮັດແລ້ວ. ມີການເປີດໄຟສະປອດໄລ້ແຈ້ງສະຫວ່າງຂະໜາດ. ເຂົ້າມາທາງໜ້າ ໂຕນີ້ເປັນທາງໜ້າເດີ ທາງໜ້ານີ້ຈະມີທຸງຊາດລາວຢູ່ນີ້ ປະດັບຢູ່ນີ້ ແລະ ຖັດໄປຫັ້ນ ເຫັນບໍ່ ໄກໆ ສີແດງໆ ຢູ່ໄກໆ ໂຕນັ້ນຈະເປັນທຸງຊາດຫວຽດນາມ. ແລະ ມາໂຊນທາງໜ້າໂຕນີ້ບາດນີ້ ມາໂຊນທາງໜ້າໂຕນີ້ ໂຕນີ້ຈະເປັນນ້ຳພຸ ແຕ່ວ່າບໍ່ໄດ້ເປີດເທື່ອ ໜ້າຈະຍັງບໍ່ທັນແລ້ວ ກຳລັງເຮັດ ຍັງບໍ່ທັນແລ້ວຄັກ ຍັງບໍ່ທັນແລ້ວດີ. ປານວ່າຄະລືຫາດຫຼັງໜຶ່ງ ທາງໜ້າໂຕແຄມທາງ ໂຕເບື້ອງຕະຫຼາດ ແມ່ນຈະເປັນບ່ອນຈອດລົດ ກໍໝົດແລ້ວໃດ໋ ບໍ່ຄ່ອຍມີອີ່ຫຍັງຫຼາຍປານໃດ. ກໍມີປະມານນີ້ແຫຼະ. ທາງຟາກນີ້ ດຽວໃຫ້ເບິ່ງທາງຟາກນີ້ ຂ້າມກຳແພງໄປນີ້ກໍເປັນຫົນທາງແລ້ວ ຟາກນັ້ນກໍເປັນຕະຫຼາດດົງໝາກຄາຍ ກໍມີປະມານນີ້. ນີ້ກໍຊິມີຕັ່ງແບບນີ້ແຫຼະ ຕັ່ງແບບຂ້ອຍນັ່ງນີ້ແຫຼະ ຢາຍອ້ອມທົ່ວເດີ່ນໂຕນີ້ເລີຍ. ຈະມີຫ້ອງນ້ຳຢາຍອ້ອມທົ່ວສີ່ແຈເລີຍ. ທັງໝົດທັງມວນ ຈຸດໄຮໄລ້ຄືຈຸດດຽວເລີຍ ບ່ອນນີ້ເດັ່ນກວ່າໝູ່ເລີຍ. ເຂົ້າມາແນມເຫັນເດັ່ນກວ່າໝູ່ເລີຍຈຸດນີ້.